ງານສ້ອມຄອມແອ. ອາການເວລາເຮົາເຕີມນ້ຳຢານີ້ ນ້ຳຢາຊິໄຫຼອອກມາຕາມຂອບທາງຂ້າງນີ້ ຫຼືນ້ຳມັນຄອມນີ້ ເຢັນໄດ້ປະມານ 30 ນາທີ ບໍ່ຮອດຊົ່ວໂມງກໍນ້ຳຢາອອກຖິ້ມເບິດ. ດຽວເຮົາມາມ້າງຝາເບິ່ງຄອມແອນຳກັນ. ກ່ອນຊິຫັນນີ້ ໂຕນີ້ຕ້ອງໃຊ້ບລັອກເດີ ໂຕນີ້ໃຊ້ກະແຈບລັອກ ເພາະວ່າຄັນເຮົາຫັນມືແລ້ວມັນຟຣີ ຫຼືບໍ່ຖ້າມີຜູ້ຈັບສອງຄົນກໍຜູ້ໜຶ່ງຈັບຜູ້ໜຶ່ງຫັນກໍໄດ້. ແຕ່ວ່າສຳລັບຊ່າງຢູ່ຜູ້ດຽວ ເຮັດວຽກຜູ້ດຽວ ຊິໃຊ້ບລັອກເອົາ ຫັນໂຕນີ້ອອກ. ດຽວເຮົາມາເບິ່ງນຳກັນ. ໃຊ້ສາມຂາ ດູດໝູນຫຼັງ ກະແຈບລັອກ 16 ຫັນອອກ. ຖ້າວ່າເຮົາໃຊ້ຄ້ອນຫຼືໃຊ້ຫຍັງນີ້ ມັນຊິບໍ່ອອກເດ້ໂຕນີ້ ເພາະວ່າໂຕນີ້ກັບໂຕນີ້ມັນຮັດເຂົ້າກັນນີ້ ຟິດຂະໜາດ ແລະຕ້ອງໄດ້ໃຊ້ສາມຂາຄ່ອຍຫັນອອກ. ສາມຂານີ້ດູດໝູນຫຼັງໂດຍສະເພາະເດ້ໂຕນີ້. ດຽວເຮົາມາເບິ່ງເຄື່ອງຂ້າງໃນນຳກັນ. ມ້າງອອກມາແລ້ວສົມບູນ ສະພາບຄືຢ່າງທີ່ເຫັນ ໜ້າຈະຂາດນ້ຳມັນຄອມ ເພາະວ່ານ້ຳຢາຮົ່ວລະຕື່ມ ນ້ຳຢາຮົ່ວລະຕື່ມ ນ້ຳມັນຄອມມັນຈະໄຫຼອອກໄປຕາມທໍ່ຕາມແປັບ. ດຽວເຮົາຊິລອງປ່ຽນຊິນປ່ຽນຫຍັງລອງເບິ່ງ ຖ້າບໍ່ໄດ້ກໍຈຳເປັນໄດ້ຊື້ຄອມໃໝ່. ໃນຄອມແອ ຄອມລຸ້ນນີ້ນີ້ເປັນຄອມຂອງຕູ້ສະຕາເລັກ ຫາກລຸ້ນນີ້ຊິມີ 10 ລູກສູບໂຕນີ້. ເວລາເຜົານີ້ແກນມັນໝູນ ມໍເລໝູນ. ໂຕນີ້ເປັນໂຕລຸ່ມ ທາງລຸ່ມນີ້ຫ້າລູກສູບ ທາງເທິງນີ້ກໍຫ້າລູກສູບ. ອາການຂາດລີນ ບໍ່ມີນ້ຳມັນຄອມເລີຍນີ້. ດຽວເຮົາທຳການປ່ຽນຊິນລອງເບິ່ງ ມີຂາຍຫຼືບໍ່ຊິນນີ້ ກັບໃສ່ນ້ຳມັນຄອມຕື່ມເຂົ້າໄປອີກ. ຕໍ່ອອກມາໄດ້ແລ້ວ ຊິນໂຕມັນຮົ່ວນີ້. ຕອນຕໍ່ນີ້ຢ່າລືມຖອດສະຫຼັກອອກ ສະຫຼັກຢູ່ທາງໜ້ານີ້ ໃສ່ຄີມ ໃສ່ຄີມຫຸບແຫວນນະ ຫຸບເຂົ້າ ແລ້ວກໍຕໍ່ອອກ ນ້ຳມັນຄອມ ນ້ຳຢາແອນີ້ ຮົ່ວຊຶມໃນບ່ອນນີ້ແລ້ວນີ້. ດຽວເຮົາຊິລອງໄປຫາຄົ້ນຄວ້າເບິ່ງ ຊິມີຂາຍຫຼືບໍ່. ຖ້າບໍ່ມີກໍເອົາຂອງເກົ່າເຂົ້າໃສ່ ຂອງມືສອງຫຍັງໃນຄອມທີ່ເຂົາປົດອອກ. ສ່ວນໂຕນີ້ກໍເອົາໄປລ້າງ ລ້າງດ້ວຍນ້ຳ ນ້ຳສະອາດ. ໝູມັນລ້າງແລ້ວແລ້ວ ໝູມັນລ້າງແລ້ວ ແລ້ວກໍໄປຕາກແດດ. ໄດ້ຊິນມາແລ້ວ ຊິນໂຕນີ້ແມ່ນຊິນໂຕເກົ່າ ໂຕນີ້ນີ້ແມ່ນຊິນໃໝ່ ກໍລາຄາກໍ 100 ເຖິງ 100 ບາດ ກັບນ້ຳມັນຄອມ ນ້ຳມັນຄອມນີ້ກໍ 100 ປາຍບາດ ສຳລັບ R134 ຄອມແອ R134 ກໍຄ້າຍໆຄືລີນນີ້ ແຕ່ວ່າເຮົາຊິເອົານ້ຳມັນລີນໃສ່ບໍ່ໄດ້ເດີ ເພາະວ່ານ້ຳມັນລີນນີ້ມັນຈະເປັນຟອດ ລີນໃສ່ລົດທຳມະດາມັນຫຍັງ ແຕ່ໂຕນີ້ນີ້ບໍ່ເປັນຟອດ ຕ້ອງເອົາຂອງໝາກນ້ຳມັນໃສ່. ກັບຈຳພວກນີ້ ເຮົາລ້າງດ້ວຍນ້ຳແລ້ວລຽບຮ້ອຍ ເຮົາກໍມາຢອງຕາກແດດ ແລ້ວກໍເປົ່າ ເປົ່າຝຸ່ນໃສ່ລົມເປົ່າ ບໍ່ໃຫ້ມີຄາບນ້ຳຫຼົງເຫຼືອຢູ່ໃນໃນນີ້ ແລ້ວກໍເຊັດຂີ້ຝຸ່ນຂີ້ດິນອອກໃຫ້ແຫ້ງ. ຈາກນັ້ນກໍກຽມປະກອບ. ຕອນປະກອບເຂົ້ານີ້ ມັນຊິມີສະຫຼັກມັນເດີ ກະດໍນີ້ສອງອັນນີ້ ຕ້ອງໃຫ້ເຂົ້າກັບຫວ່າງນີ້ ທາງພື້ນຄືກັນ ມັນຊິມີສອງແຜ່ນ ໂຕນີ້ ຖ້າເຮົາປະກອບເຂົ້າ ໂຕນີ້ມັນຕ້ອງແໜ້ນ ບໍ່ໃຫ້ມັນໝຸນໄດ້ ບໍ່ໃຫ້ມັນຟຣີ ມັນຊິເປັນສະຫຼັກ ສົບເຂົ້າເລີຍໂລດ ເປັນຮ່ອງໃຜຮ່ອງມັນ. ໂຕນີ້ສອງຈຸດນີ້ກະໃຫ້ມັນເຊິ່ງກັບບຸດໂຕນີ້ສອງອັນ ຕາມຮ່ອງ. ກ່ອນຊິໃສ່ກະຕ້ອງຢອດນ້ຳມັນຄອມໃສ່ແຕ່ລະຈຸດ ແຕ່ລະຈຸດ. ປະກອບເຂົ້າແລ້ວສົມບູນ ກະຫຼັງຈາກເຮົາໃສ່ລີນໃສ່ຫຍັງ ໂຕນີ້ຊິໝຸນຝືດແດ່ໜ້ອຍໜຶ່ງ ໂຕນີ້ ເພາະວ່າລີນມັນຢູ່ໃນ. ກ່ອນຊິໄປໃສ່ໃນລົດ ກະເຮົາກະຕ້ອງເຊັກເບິ່ງແຜງແອ ແຜງນອກແຜງໃນ ວ່າມີບ່ອນຮົ່ວບໍ່ ເພາະວ່າຄັນບໍ່ແມ່ນວ່າແປງຈຸດນີ້ຈຸດດຽວແລ້ວ ແລ້ວມັນຊິແລ້ວສົມບູນ ເຮົາຕ້ອງເຊັກລະອຽດເບິດ ອັດລົມເຂົ້າໄປຫຍັງວ່າບໍ່ມີບ່ອນຮົ່ວ ຈຶ່ງໃສ່ນ້ຳຢາແອ. ກະໝົດເທົ່ານີ້ສຳລັບງານສ້ອມຄອມແອ. ຂໍຂອບໃຈ.